ຄ່າໃຊ້ຈ່າຍແຕ່ລະເດືອນຂອງເຮົາພີ່ນ້ອງ ກະເດືອນນີ້ກະມາແລ້ວພີ່ນ້ອງ ຫຼັກໆກະຄືແບບຄ່າຫ້ອງເນາະ ນີ້ຄືຄ່າຫ້ອງເຮົາ ຄ່າຫ້ອງເຮົາກະມາແລ້ວເດືອນນີ້ພີ່ນ້ອງເນາະ ອັນນີ້ເຮົາກະຄົນໜຶ່ງແຫຼະ ທີ່ເຂົ້າມາອາໄສປະເທດໄທເປັນບ່ອນທຳມາຫາກິນ ເປັນບ່ອນຫາເງິນ ເປັນບ່ອນແບບວ່າທຸກຢ່າງຫັ້ນນະພີ່ນ້ອງ ແບບວ່າຢາກໃຫ້ແບບຊີວິດຕົວເອງໃຫ້ດີຂຶ້ນ ຊີວິດຄອບຄົວມີຢູ່ມີກິນແບບຊີ້ນະ ເຮົາກະຕ້ອງດີ້ນລົນຈາກບ້ານຈາກຫຍັງມາສູ້ງານຢູ່ທີ່ປະເທດໄທເນາະ ກະກ່ອນອື່ນກະຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນໄອ້ພີ່ນ້ອງຄົນໄທທີ່ໃຫ້ໂອກາດຄົນລາວຫຼາຍໆຄົນພີ່ນ້ອງ ບໍ່ວ່າແຕ່ເຮົາ ເພາະວ່າຄົນລາວປັດຈຸບັນນີ້ກະເຂົ້າມາຫາວຽກເຮັດງານທຳຢູ່ປະເທດໄທຄ່ອນຂ້າງທີ່ຈະຫຼາຍ ເພາະວ່າທຸກຄົນກະໜີຄວາມຍາກຈົນແຫຼະພີ່ນ້ອງເນາະ ເພື່ອປາກເພື່ອທ້ອງ ທຸກຄົນກະຕ້ອງດີ້ນລົນເພື່ອຄວາມຢູ່ລອດເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ ມື້ນີ້ກະມາພໍ້ກັນກັບບັນຍາກາດພີ່ນ້ອງ ມື້ນີ້ກະຮູ້ສຶກວ່າບັນຍາກາດຄ່ອນຂ້າງທີ່ຈະດີເນາະ ແບບຄຶ້ມຟ້າຄຶ້ມຝົນເນາະ ມື້ນີ້ເຮົາກະຊິມາເວົ້າເລື່ອງຄ່າໃຊ້ຈ່າຍຂອງເຮົາແຕ່ລະເດືອນ ການທີ່ເຮົາເຂົ້າມາທຳງານຢູ່ທີ່ປະເທດໄທພີ່ນ້ອງເນາະ ກະຄືຢ່າງເຮົາໃຫ້ພີ່ນ້ອງເບິ່ງຕົ້ນຄລິບເນາະ ເດືອນນີ້ກະຄ່າຫ້ອງເຮົາກະມາເປັນທີ່ຮຽບຮ້ອຍພີ່ນ້ອງ ກະຄືແບບຄ່າໄຟກະປະມານແບບເດີ ຄ່າໄຟເຮົາກະຊິບໍ່ຫຼາຍດອກພີ່ນ້ອງ ຄ່າໄຟເຮົາເນາະ ຄ່ານ້ຳກະຊິບໍ່ຫຼາຍເນາະ ຄ່ານ້ຳກະປະມານແບບ 40 ບາດ ຄ່າໄຟກະປະມານ 100 ກວ່າບາດນັ້ນແຫຼະພີ່ນ້ອງເນາະ ເພາະວ່າຄ່າຫ້ອງເຮົາ ໂດຍສະເພາະຄ່າຫ້ອງນີ້ 2,500 ເນາະ ອັນນີ້ຄືຄ່າຫ້ອງ ລວມໆແລ້ວກະ 2,644 ບາດພີ່ນ້ອງ ເດືອນນີ້ເນາະ ກະຖືວ່າບໍ່ແພງເດ້ພີ່ນ້ອງ ປະມານນີ້ເນາະ ເພາະວ່າເຮົາເຄີຍໄປຖາມຫຼາຍຫໍແລ້ວເນາະ ວ່າມັນກະແບບບາງຫໍກະແບບ 3,000 ຂຶ້ນໄປແບບຊີ້ເນາະ ແຖວນີ້ມັນກະບໍ່ຮູ້ວ່າເປັນຫຍັງຄ່າຫໍມັນເຖິງແພງເນາະ ເຮົາກະບໍ່ຮູ້ ເຮົາກະເລີຍແບບໄດ້ຫໍນີ້ແຫຼະ ມັນແບບຄ່ອນຂ້າງທີ່ຈະບໍ່ແພງຫັ້ນນະພີ່ນ້ອງ ເພາະວ່າເຮົາກະຕ້ອງຫາຫໍທີ່ແບບວ່າບໍ່ຄ່ອຍແພງ ເພາະວ່າເຮົາກະຕ້ອງລົດຄ່າໃຊ້ຈ່າຍເຮົາເນາະ ເພາະວ່າເຮົາມາຫາເງິນນະພີ່ນ້ອງ ອັນໃດທີ່ມັນແບບວ່າລົດຄ່າໃຊ້ຈ່າຍເຮົາໄດ້ ເຮົາກະເຮັດທຸກວິທີທາງຫັ້ນແຫຼະເນາະ ຄືແບບຫໍນີ້ກະຮູ້ສຶກວ່າມັນບໍ່ແພງກວ່າຫໍອື່ນ ເຮົາກະເລີຍເລືອກຫໍນີ້ ແລ້ວກະທີ່ສຳຄັນກະມີດາດຟ້າເນາະ ພໍມີດາດຟ້າແລ້ວກະເຮົາກະສາມາດອອກມານັ່ງຫຼິ້ນ ຊົມບັນຍາກາດ ແບບບາງທີເຮົາເຮັດງານເມື່ອຍໆເນາະ ເຮົາກະຢາກແບບວ່າສູດອາກາດແບບໂລ່ງໆຊີ້ນະພີ່ນ້ອງ ເພາະວ່າຢູ່ຫໍອື່ນມັນເຂົ້າໄປຫ້ອງປຶບ ມັນກະຄືແບບຢູ່ແຕ່ໃນຫ້ອງຫັ້ນນະ ພໍຢູ່ຫໍນີ້ມັນກະແບບວ່າເວລາເຮົາເມື່ອຍໆຫຍັງມາ ເຮົາອາບນ້ຳອາບຫຍັງແລ້ວ ເຮົາກະອອກມາຫາຍ່າງຫຼິ້ນ ແລ້ວກະເຮົາກະຊື້ເປມານອນຢູ່ພີ່ນ້ອງ ຊື້ເປອັນໜຶ່ງມາຜູກນອນກາງຄືນແບບຊີ້ເນາະ ພໍເດິກໆເຮົາເຂົ້າໄປຫ້ອງແບບຊີ້ ມັນກະແບບສະດວກສະບາຍພີ່ນ້ອງ ເພາະວ່າມັນກະແນມເຫັນແບບກວ້າງໄກ ແລ້ວມັນກະເຮັດໃຫ້ເຮົາແບບວ່າ ແບບມີຄວາມຄິດແບບສູ້ຕໍ່ໄປຫັ້ນນະ ໃນແບບເມືອງໃຫຍ່ປະເທດໄທແບບຊີ້ເນາະ ນັ້ນແຫຼະພີ່ນ້ອງ ຄ່າໃຊ້ຈ່າຍເຮົາກະຊິແບບມີຄ່າຫ້ອງ ແລ້ວກະມີໄອ້ສົ່ງກັບບ້ານ ແລ້ວກະຄ່າກິນຄ່າຢູ່ເຮົາວັນຢຸດວັນຫຍັງແບບຊີ້ເນາະ ແລ້ວກະມີເກັບມີຫຍັງແບບຊີ້ເນາະ ກະຖາມວ່າຢູ່ໄທໄດ້ເງິນຫຼາຍບໍ່? ໄດ້ເງິນຫຼາຍພີ່ນ້ອງ ແຕ່ວ່າຄ່າໃຊ້ຈ່າຍເຮົາກະຄ່ອນຂ້າງທີ່ຈະຫຼາຍເນາະ ອັນນີ້ມັນກະຂຶ້ນຢູ່ກັບຄົນພີ່ນ້ອງ ເພາະວ່າຄ່າໃຊ້ຈ່າຍແຕ່ລະຄົນມັນກະຊິບໍ່ຄືກັນເນາະ ແບບບາງຄົນອາດຈະແບບຄ່າໃຊ້ຈ່າຍອາດຈະໜ້ອຍແບບຊີ້ນະ ມີແຄ່ຄ່າຫ້ອງ ຄ່າຢູ່ຄ່າກິນແບບຊີ້ນະ ຄ່າກັບບ້ານກະອາດຈະແບບມີແດ່ ແຕ່ແບບບໍ່ຄ່ອຍແບບບໍ່ທຸກເດືອນຄືເຮົາແບບຊີ້ນະ ເຮົາຫາທຸກເດືອນພີ່ນ້ອງ ເພາະວ່າເຮົາຕ້ອງສົ່ງກັບບ້ານ ເມືອໃຫ້ລູກ ຄ່ານົມຄ່າຫຍັງລູກແບບຊີ້ນະ ເພາະວ່າເຮົາກະແບບວ່າເປັນເສົາຫຼັກຂອງຄອບຄົວ ມາສູ້ມາຫຍັງແບບຊີ້ນະ ການທີ່ເຮົາມີຄອບຄົວພີ່ນ້ອງ ເຮົາກະຕ້ອງມີຄວາມຮັບຜິດຊອບຂຶ້ນຄ່ອນຂ້າງທີ່ຈະຫຼາຍ ເພາະວ່າຄົນໂສດກັບຄົນແບບມີຄອບຄົວນີ້ມັນຕ່າງກັນເດ້ພີ່ນ້ອງ ການທີ່ມາຫາເງິນຢູ່ໄທຫາ ເຮົາວ່າໄອ້ຄົນທີ່ບໍ່ມີຄອບຄົວນີ້ ອາດຈະເກັບເງິນໄດ້ຫຼາຍກວ່າຄົນທີ່ມີຄອບຄົວເນາະ ພໍເຮົາມີຄອບຄົວປຶບ ພໍມີລູກປຶບ ມັນກະຄ່າໃຊ້ຈ່າຍມັນກະຄ່ອນຂ້າງທີ່ຈະຫຼາຍ ແລ້ວກະບ້ານເຮົາມັນກະຄ່າໃຊ້ຈ່າຍນີ້ ມັນແບບວ່າ ມັນຄ່ອນຂ້າງທີ່ຈະແບບຫຼາຍເດ້ພີ່ນ້ອງ ເພາະວ່າຄ່າຄອງຊີບມັນຄ່ອນຂ້າງທີ່ຈະສູງເນາະ ມັນກະເລີຍຄ່າໃຊ້ຈ່າຍມັນກະຕ້ອງແບບມີຫັ້ນນະ ແລ້ວກະຄົນທີ່ມີລູກມີຫຍັງນີ້ ບາງຄົນແບບວ່າມີລູກແບບກິນນົມແມ່ບໍ່ໄດ້ແບບຊີ້ເນາະ ແບບຕ້ອງກິນນົມໄອ້ ຊື້ນົມຫຍັງນີ້ ມັນກະຍິ່ງເປືອງພີ່ນ້ອງ ແຕ່ວ່າລູກເຮົາກະແບບບໍ່ໄດ້ກິນນົມແບບເປືອງ ໃກ້ຊິອອກແລ້ວ ເພາະວ່າຕອນນີ້ກະປະມານແບບ ປະມານ 2 ປີກວ່າແລ້ວພີ່ນ້ອງ ໃກ້ຊິ 3 ປີແລ້ວ ກະໃກ້ຊິອອກນົມແລ້ວ ເດັກນ້ອຍກະຕ້ອງກິນນົມອະພີ່ນ້ອງເນາະ ສະໄໝນີ້ຍຸກມັນປ່ຽນໄປຫຼາຍພີ່ນ້ອງ ບໍ່ຄືລຸ້ນພໍ່ລຸ້ນແມ່ເຮົາລ້ຽງລູກກະໄດ້ພີ່ນ້ອງເນາະ ກະເລີຍເຮັດໃຫ້ຄົນລາວຫຼາຍໆຄົນພີ່ນ້ອງທີ່ແບບຈາກລູກຈາກຄອບຄົວເນາະ ບາງຄົນກະແບບມາໂດຍທັງນ້ຳຕາກະມີພີ່ນ້ອງເນາະ ເຮົາກະເຫັນພາບຫຼາຍໆແບບ ຫຼາຍໆຄົນທີ່ຜ່ານມາພີ່ນ້ອງ ແບບເວລາເຮົາຂຶ້ນມາແບບຊີ້ເນາະ ແບບໂດຍສະເພາະແບບຜູ້ຍິງອະເນາະ ແບບຜູກພັນກັບລູກຫຼາຍກວ່າຜູ້ຊາຍພີ່ນ້ອງ ການທີ່ແບບມີຄອບຄົວມີລູກແບບຊີ້ນະ ເຮົາກະເຄີຍເຫັນແບບວ່າມີຢູ່ຜູ້ຍິງຄົນໜຶ່ງທີ່ແບບຂ້າມມາໄທແຫຼະພີ່ນ້ອງ ມາພ້ອມກັນກັບເຮົາເນາະ ຊ່ວງນະ ຊ່ວງທີ່ເຮົາກະຈາກລູກແຫຼະ ແຕ່ວ່າເຮົາຜູ້ຊາຍເນາະ ເຮົາກະຊິມີຄວາມເຂັ້ມແຂງກວ່າ ແລ້ວກະເຮົາກະຊິມີຄວາມແບບ ຖາມວ່າຮັກບໍ່ ກໍຮັກເທົ່າກັນແຫຼະພີ່ນ້ອງ ລະຫວ່າງພໍ່ກັບແມ່ເນາະ ແຕ່ວ່າຄວາມຜູກພັນນະ ຜູ້ຍິງເຂົາອາດຈະຫຼາຍກວ່າເຮົາແບບຊີ້ນະ ເຮົາອາດຈະບໍ່ຫຼາຍເທົ່າແບບຜູ້ຍິງແບບຊີ້ນະ. ກະມາໄທກະແບບ ຄືແບບ ເວົ້າງ່າຍຄືແບບແນມເບິ່ງແລ້ວກໍສົງສານເນາະ ແບບຄວາມຍາກຈົນນະພີ່ນ້ອງ ບໍ່ວ່າໃຜແຫຼະ ບໍ່ວ່າເຈົ້າວ່າຂ້ອຍເຮົາເອງຄືກັນເນາະ ດ້ວຍຄວາມຍາກຈົນທຸກຄົນກໍຕ້ອງດີ້ນລົນເພື່ອຄວາມແບບຢູ່ລອດ ເພື່ອມີຢູ່ມີກິນແບບຊີ້ນະ ກະມາແບບທັງນ້ຳຕາ ເຮົາເຫັນເຮົາກໍ ໂອ້ ຄົນເຮົາເນາະ ມັນກະເປັນຢູ່ແບບນີ້ແຫຼະພີ່ນ້ອງເນາະ ເພາະວ່າຄວາມຈົນມັນກະເຮັດໃຫ້ເຮົາຕ້ອງແບບຈາກບ້ານ ຈາກຄອບຄົວ ຈາກຫຍັງເນາະ ແຕ່ວ່າຍັງດີແບບວ່າຍັງມີບ່ອນຫາ ຍັງມີແບບປະເທດໄທເປັນບ່ອນຫາເງິນແບບຊີ້ນະ ກະເຮົາເຫັນເຮົາກະສົງສານພີ່ນ້ອງ ແລ້ວກະສົງສານເຈົ້າຂອງນຳພີ່ນ້ອງ ເຮົາກະບໍ່ແຕກຕ່າງຫຍັງກັບເຂົາດອກ ແຕ່ວ່າຜູ້ຍິງອະເນາະ ເຂົາກໍມີຄວາມຜູກພັນກັບລູກກັບຫຍັງຫຼາຍກວ່າເຮົາແບບຊີ້ນະ ກະສົງສານພີ່ນ້ອງ ກະແບບເວົ້າງ່າຍຄືແບບນ້ຳຕາໄຫຼສຸດທາງອະນະ ກະເຫັນກະສົງສານພີ່ນ້ອງ ແຕ່ວ່າເຮົາກໍຕ້ອງເຂົ້າໃຈ ແລ້ວກະເຮົາກະຕ້ອງແບບ ຄືເຂົາເອີ້ນຈັ່ງໃດ ຕ້ອງແບບວ່າເຂັ້ມແຂງໃຫ້ໄດ້ຫຼາຍເນາະ ເພາະວ່າການຈາກລາແນ່ນອນແຫຼະ ມັນກະບໍ່ມີໃຜຢາກຈາກດອກ ແຕ່ວ່າຍຸກສະໄໝນີ້ມັນກະສະດວກສະບາຍຂຶ້ນ ເພາະວ່າເຮົາຢາກເຫັນໜ້າ ເຮົາກໍໂທກັບບ້ານໄດ້ ແລ້ວກໍວິດີໂອຄໍໄດ້ແບບຊີ້ນະ ແລ້ວຖ້າເກີດວ່າເປັນຍຸກສະໄໝກ່ອນນີ້ແບບບໍ່ເຫັນໜ້າເຫັນຫຍັງເລີຍ ແບບຄິດຮອດກໍແບບຄິດຮອດແບບສຸດໆເລີຍແຫຼະເນາະ ແຕ່ວ່າປັດຈຸບັນນີ້ຄິດຮອດ ເຮົາກໍພໍໄດ້ໂທເຫັນໜ້າ ຄືເຮົາເອງເຮົາກໍຄິດຮອດລູກພີ່ນ້ອງເນາະ ຄິດຮອດລູກກໍວິດີໂອຄໍຫາລູກແບບຊີ້ນະ ຄຸຍກັບລູກແບບຊີ້ນະ ແບບຢ່າງໜ້ອຍມັນກໍແບບເຕີມກຳລັງໃຈໃຫ້ເຮົາແບບສູ້ງານຕໍ່ແບບຊີ້ນະ ເພາະວ່າເຮົາແບບມາເຮັດງານຕ່າງຖິ່ນຕ່າງແດນແບບຊີ້ນະ ມັນກໍຕ້ອງແບບຕ້ອງການກຳລັງໃຈພີ່ນ້ອງ ແຕ່ວ່າກຳລັງໃຈທີ່ດີທີ່ສຸດຄືຕົວເຮົາເອງພີ່ນ້ອງເນາະ ພະຍາຍາມແບບວ່າໃຫ້ກຳລັງໃຈຕົວເອງໃຫ້ຫຼາຍທີ່ສຸດເນາະ ພະຍາຍາມແບບສູ້ອົດເອົາພີ່ນ້ອງ ຫາເງິນນະເນາະ ຍິ່ງໂດຍສະເພາະບ້ານເຮົາແບບຊີ້ ຫາເງິນກໍຄ່ອນຂ້າງທີ່ຈະຍາກພີ່ນ້ອງ ດີແນ່ແຕ່ມາໄທນີ້ແຫຼະເນາະ ບ້ານເຮົາກໍຄືຢ່າງທີ່ຮູ້ແຫຼະ ເພາະວ່າບາງບ່ອນບາງທີ່ມັນກໍບໍ່ໄດ້ອຳນວຍຄວາມສະດວກກັບການຫາເງິນເດ້ພີ່ນ້ອງເນາະ ບາງທີ່ກໍແບບຫາເງິນຄ່ອນຂ້າງທີ່ຈະຍາກ ເວລາໜ້າແລ້ງກໍແລ້ງ ແລ້ງ ແລ້ງແບບແລ້ງສຸດໆນະເນາະ ດີແນ່ແຕ່ໜ້າຝົນ ໜ້າຝົນກໍພໍໄດ້ຢູ່ໄດ້ກິນແນ່ພີ່ນ້ອງ ແຕ່ວ່າຫາເງິນຫາຫຍັງ ຂອງຢູ່ຂອງຂາຍ ມັນກໍຂາຍກໍພໍສ່ຳນັ້ນແຫຼະພີ່ນ້ອງ ຖາມວ່າບ້ານເຮົາຢູ່ໄດ້ບໍ່? ຕາມຊົນນະບົດ ຕາມ ສປປ ລາວ ນີ້ຢູ່ໄດ້ພີ່ນ້ອງ ແຕ່ວ່າມັນກໍພໍແຕ່ໄດ້ຢູ່ໄດ້ກິນຫັ້ນນະ ນຶກອອກບໍ່? ມັນບໍ່ມີເງິນເກັບ ມັນບໍ່ມີເງິນແບບວ່າເປັນກ້ອນນະ ເພາະວ່າຢາກໄດ້ນັ້ນຢາກໄດ້ນີ້ເນາະ ຢາກໄດ້ບ້ານ ຢາກໄດ້ລົດ ຢາກໄດ້ຫັ້ນໄດ້ນີ້ ຢາກແບບຢາກມີເງິນເກັບວ່າຊີ້ນະ ເພາະວ່າຄົນເຮົາອະເນາະ ປັດຈຸບັນນີ້ທຸກສິ່ງທຸກຢ່າງອະ ມັນລ້ວນໃຊ້ເງິນພີ່ນ້ອງ ເພາະວ່າມັນເຮັດຫຍັງກໍແລ້ວແຕ່ມັນໃຊ້ເງິນ ແລະກະທຸກຄົນກໍຢາກມີເງິນເກັບເພື່ອຄວາມອຸ່ນໃຈ ເພື່ອແບບຄວາມໝັ້ນຄົງ ແມ່ນບໍ່ລະ? ຖ້າເຮົາມີເງິນ ເຮົາກໍມີຄວາມໝັ້ນໃຈ ເຮົາກໍມີຄວາມໝັ້ນຄົງ ເວລາເຮົາເຈັບປ່ວຍໄດ້ໄຂ້ບໍ່ສະບາຍມາ ຖ້າເກີດວ່າບໍ່ມີເງິນ ມັນກະເຮັດຫຍັງບໍ່ໄດ້ ກໍເລີຍເຮັດໃຫ້ຄົນລາວເອງກໍແບບວ່າດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທເນາະ ເພາະວ່າປັດຈຸບັນນີ້ກະຄົນລາວກະເຂົ້າມາຫາເງິນຢູ່ທີ່ປະເທດໄທຫຼາຍພີ່ນ້ອງ ໃນປັດຈຸບັນນີ້ເນາະ ໂດຍສະເພາະຄົນຕາມບ້ານນອກ ຕາມຊົນນະບົດພີ່ນ້ອງ ສ່ວນຫຼາຍກະຊິແບບວ່າ ຖ້າມາຫາເງິນກະຊິຂ້າມມາຫາເງິນຢູ່ທີ່ປະເທດໄທພີ່ນ້ອງ ສ່ວນຫຼາຍກະຊິບໍ່ເຂົ້າໄປໃນເມືອງຫຼວງປະເທດລາວວ່າຊີ້ນະ ເພາະວ່າໃນບ້ານເຮົາເນາະ ຄືຢ່າງເຮົາຮູ້ວ່າ ໜຶ່ງມາຄ່າແຮງມັນກໍບໍ່ໄດ້ສູງເທົ່າປະເທດໄທ ສອງມາກໍຄ່າຄອງຊີບມັນກໍຄ່ອນຂ້າງທີ່ຈະສູງເນາະ ການທີ່ເຮົາຈະໄປໃຊ້ຊີວິດໃນເມືອງ ມັນກໍຕ້ອງມີເຊົ່າຫ້ອງໂນ່ນນີ້ນັ້ນ ແລ້ວກໍຄ່າແຮງມັນກໍບໍ່ໄດ້ສູງແບບຊີ້ ເອົາໄປເອົາມາມັນກໍພໍສິ້ນເດືອນປຶບ ມັນກໍບໍ່ມີເງິນເກັບແບບຊີ້ນະ ມັນກໍບໍ່ມີ ມັນກໍບໍ່ໄດ້ເງິນເທົ່າມາເຮົາຫາມາຫາຢູ່ທີ່ປະເທດໄທ ແນ່ນອນແຫຼະ ຢູ່ບ້ານເຮົາມັນອາດຈະບໍ່ໄດ້ມີຫຍັງມາກມາຍເນາະ ບໍ່ໄດ້ມີອັນ ບໍ່ໄດ້ເຮັດບັດ ບໍ່ໄດ້ແບບອີ່ຫຍັງແບບຊີ້ນະ ແນ່ນອນແຫຼະ ແຕ່ວ່າພໍມາຢູ່ໄທ ເຮົາກໍຕ້ອງເຮັດບັດຕາມກົດໝາຍພີ່ນ້ອງເນາະ ຕາມກົດໝາຍໄອ້ປະເທດໄທ ແນ່ນອນແຫຼະ ເຮົາມາຢູ່ບ້ານເມືອງຄົນອື່ນ ເຮົາກໍຕ້ອງປະຕິບັດຕາມກົດລະບຽບບ້ານເມືອງຄົນອື່ນ ເພາະສະນັ້ນແຫຼະກະ ເຮົາກໍຕ້ອງເຮັດຕາມກົດໝາຍ ເຮັດບັດອະນຸຍາດທຳງານແບບຊີ້ເນາະ ບໍ່ເຮັດກໍບໍ່ໄດ້ເດ້ພີ່ນ້ອງເນາະ ປະມານນັ້ນແຫຼະພີ່ນ້ອງເນາະ ການໃຊ້ຊີວິດໃນເມືອງໃຫຍ່ປະເທດໄທມັນກໍບໍ່ມີຫຍັງຫຼາຍພີ່ນ້ອງ ຂໍແຕ່ວ່າເຮົາຢູ່ໃຫ້ເປັນ ແລ້ວກະປະຢັດເອົາ ປະຢັດໃຊ້ປະຢັດຈ່າຍແຫຼະເນາະ ອັນໃດທີ່ມັນບໍ່ຈຳເປັນເຮົາກະບໍ່ຊື້ພີ່ນ້ອງ ແລ້ວກະທີ່ສຳຄັນກະພະຍາຍາມໃຫ້ກຳລັງໃຈຕົວເອງຫຼາຍທີ່ສຸດພີ່ນ້ອງ ກຳລັງໃຈທີ່ດີທີ່ສຸດຄືຕົວເຮົາເອງເນາະ ເພາະວ່າເຮົາຢູ່ຕົວຄົນດຽວແບບຊີ້ເນາະ ໃນເມືອງໃຫຍ່ແບບຊີ້ ເຮົາກໍພະຍາຍາມໃຫ້ກຳລັງໃຈເຮົາຫຼາຍທີ່ສຸດແບບຊີ້ນະເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍຊິເດີນທາງໄປທຳງານແລ້ວພີ່ນ້ອງ ກະມາເວົ້າຄ່າໃຊ້ຈ່າຍ ຫຼືວ່າການທີ່ມາໃຊ້ຊີວິດຢູ່ໃນປະເທດໄທພີ່ນ້ອງ ກໍປະມານນີ້ເນາະ ກໍສູ້ໆພີ່ນ້ອງ ຢູ່ໄທນີ້ແຫຼະຄືແບບທີ່ສຸດແລ້ວເນາະ ສຳລັບຄົນບ້ານນອກເຮົາຕາມຊົນນະບົດ ຢູ່ໄທນີ້ກໍມີເງິນເກັບ ມີເງິນໃຊ້ ມີເງິນຈ່າຍ ບໍ່ຂາດກະເປົາພີ່ນ້ອງ ເອົາໄວ້ພໍ້ກັນຄລິບໜ້າເນາະ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມໃຫ້ນຳເດີ ຕອນນີ້ເຮົາກໍໄດ້ເວລາໄປທຳງານແລ້ວ ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ສະຫວັດດີຄັບຜົມ.